ໃສ່ລູກ ພີ່ກະຊື້ນະ. ເຮີ້ຍ ພີ່ນ້ອງເອີຍ ຖືວ່າເຂົາເຈົ້າວ່າມີຜີກະສືວ່າຊັ້ນ. ປອດ ພຸ້ນເນາະ ຜີກະສືວ່ານະ. ໜ້າຈະແມ່ນຈຸພໍ່ບຸນໄທແຫຼະພີ່ນ້ອງ ຈູດເນາະ. ໄຟລາມປ່າແທ້ວ່າພີ່ນ້ອງເອີຍ. ໂອ້ ຕາສົງສານ. ອັນນັ້ນແມ່ນໄຟໄໝ້ພວກລູກ ບ່ອນພວກລູກຢູ່ແຫຼະ ອັນນັ້ນນະເດີ. ບ່ອນອັນນັ້ນນະ ມາເຮຍ ມາເຮຍ ມາຢູ່ໄປເບິ່ງແມ່ ເຫັນດີນະ. ບໍ່ຕ້ອງຢ້ານ ມັນໄຟໄໝ້ຊື່ ໄຟອັນເຂົາຈູດ ເຂົາຈູດ ອັນຄົນປ່າຢູ່ປ່ານະຈູດອັນນີ້ນະ. ພຸ້ນເນາະ ປາດ ພີ່ນ້ອງ ເປັນສາຍເລີຍພີ່ນ້ອງເວີຍ. ຕົ້ນສາດເດ້ ເບິ່ງ ເຮຍ ມາຢືນເຮຍ ເບິ່ງເຫັນດີ. ພຸ້ນ ພຸ້ນນະ ຕາຂີ້ຢ້ານເນາະ. ແລ້ວອັນນັ້ນເຮຍ ລູກບໍ່ຕ້ອງພາກັນໄປປ່າເດີ ຂີ້ຢ້ານ. ອັນນີ້ແຫຼະ ມັນບໍ່ແມ່ນຜີກະສື ອັນນີ້ແມ່ນ ອັນນີ້ ເອົ້າ ເດີ ເຮຍ ນັ້ນນີ້ ອີພໍ່ຈະວ່າ ຜູ້ໃດມັກເຮືອນຫຼັງໃດບອກມາ. ລູກມັກເຮືອນຫຼັງນີ້ ຫຼັງນີ້ເດີ. ແລ້ວຈອມເດ້ລູກ ລູກມັກຕົວໃດ? ເບິ່ງໄປ ໄປເບິ່ງໄປ ໄປໃຫ້ອີ່ພໍ່ເບິ່ງແດ່ ແລ້ວອີ່ພໍ່ຈະໃຫ້ຢູ່. ນີ້ພີ່ນ້ອງເອີຍ ຟັງເດີລູກ ອີ່ພໍ່ໃຫ້ເບິ່ງນີ້ ພີ່ນ້ອງເອີຍ. ຖືວ່າເຮືອນນີ້ຕອນນີ້ເນາະ ຖືວ່າອັບເດດເສົາເຮືອນພີ່ນ້ອງເອີຍ. ຖືວ່າເລີ່ມ ນາຍຊ່າງເລີ່ມລົງມືແຕ່ລະຫຼັງ ຈຳນວນຫ້າຫຼັງ ກໍຄົບພີ່ນ້ອງເອີຍ. ເພິ່ນມາແປງ ແນ່ ໂອ້ ເປັນແຖວດີເນາະ ເປັນແຖວດີຂະໜາດພີ່ນ້ອງເອີຍ. ອັນນີ້ເປັນພາບບັນຍາກາດໃນຍາມຄ່ຳຄືນໂດຍລູກ ໂດຍ. ລູກສາວມັກຫຼັງນີ້ ໂດຍ ບ່ອນໃດ? ບ່ອນນີ້ ເອົາບ່ອນນີ້ ໂອເຄ ລູກສາວມັກຫຼັງນີ້. ແລ້ວເຕົ້າເດ້ ເອົາເບິ່ງ ໃສ່ເຕົ້າເດ້ລູກ ລູກມັກບ່ອນໃດ? ບ່ອນນີ້ ບ່ອນນີ້. ອາຍົງເດ້? ເລືອກ ຢູ່ພຸ້ນ. ພີ່ນ້ອງເອີຍ ແນ່ ອັນນີ້ກໍເລີ່ມເທເສົາແລ້ວເນາະ. ນີ້ ເທເສົາໝົດແລ້ວພີ່ນ້ອງເອີຍ. ຖືວ່າເປັນຮູບເປັນຮ່າງຂຶ້ນມາ ໂອ້ ເປັນແຖວງາມເລີຍພີ່ນ້ອງເອີຍ ພຸ້ນ. ໂອ້ ສຸດຍອດເນາະ. ສ່ວນລາຍລະອຽດນັ້ນໄດ້ ໂດຍ ໄດ້ເບິ່ງການຖ່າຍທຳທາງຊ່ອງນົກນ້ອຍບ້ານນາເນາະພີ່ນ້ອງເນາະ. ໂດຍ ອັນນັ້ນເດີ ອັນນັ້ນພວກລູກບໍ່ຕ້ອງຢ້ານ ອັນນັ້ນບໍ່ແມ່ນຜີເດີ. ອັນນັ້ນແມ່ນໄຟໄໝ້ ໄຟອັນຈຸອັນພຸ້ນແຫຼະ ຈຸຄົນປ່າແຫຼະຈູດອັນນັ້ນນະ. ເຂົາໄປດັງໄຟ ເຫັນບໍ່ ດັງໄຟຢູ່ປ່າແລ້ວເກີດໄຟລາມຫັ້ນນະ. ພໍເນາະ ຊິ ອັນຕາຢ້ານເດ້ເນາະ. ແຕ່ບໍ່ແມ່ນຢ້ານເປັນຜີລູກ ມັນເປັນແບບອັນຢ້ານຕົ້ນໄມ້ຫັ້ນນະ ຢ້ານຕົ້ນໄມ້ລົ້ມຫັກໃສ່. ນີ້ພີ່ນ້ອງເອີຍ ນີ້ ໂອ້ ແນ່ນ້ອງ ເຮືອນຮຽບຮ້ອຍແລ້ວເດ້. ເທເສົາໝົດແລ້ວເດ້. ເອົາໜ້າໄປຊະ ເອົາໜ້າໄປຊະ ທາງໜ້າໄປພຸ້ນ ທາງຫຼັງມາພີ້. ຫົວນອນພຸ້ນເນາະ. ແມ່ນແຫຼະ ຫົວນອນໄປພຸ້ນ. ອັນນີ້ເປັນຊານ ເຫັນບໍ່ ຊານ. ແລ້ວນີ້ເປັນຫຼັງ ອັນນີ້ເປັນໄລຍະຫ່າງ ໄລຍະຫ່າງຫຼັງຕໍ່ຫຼັງ ຫຼັງຕໍ່ຫຼັງເນາະ. ຄືວ່າເປັນຫຼັງໃຜຫຼັງມັນຈັ່ງຊີ້ແຫຼະ. ງາມ ໂອ້ ຄັກເນາະ. ພູມໃຈບໍ່ນ້ອງ ດີໃຈບໍ່? ໂດຍ ຈະໄດ້ເຮືອນເນາະ. ດີໃຈ ໄດ້ເມຍແຖມ ແຖມໄດ້ລູກ ລູກແຖມ ໄດ້ເຮືອນ ໄດ້ດິນ. ໂດຍລູກ ນີ້ເຫັນບໍ່ ພຸ້ນນະ. ໂອ້ ພີ່ນ້ອງ ໄຟໄໝ້ ເຂົາເຈົ້າວ່າ ໂອ້ ຜີກະສືວ່າຊັ້ນ ເຂົາວ່ານະ. ແມ່ນແຫຼະ ເບິ່ງ ສອງໂຕ ໃສ່ ໂອ້ ບັກຫຼາຍໂຕພຸ້ນນະ. ປ້າ ພີ່ນ້ອງ ຊື່ວ່າໄໝ້ມາຈາກຫ້ວຍໝ້ຽງ ພີ່ນ້ອງເອີຍ. ໄໝ້ແລ້ວກໍໄໝ້ແຕ່ພຸ້ນລົງມາເດ້. ອັນນີ້ແມ່ນສີມືຂອງເຜົ່າຕົງເຫຼືອງ ທີ່ວ່າຢູ່ໃນປ່າ ພີ່ນ້ອງເອີຍ. ເພາະວ່າຂອບເຂດເຂົາເຈົ້າຢູ່ອັນນີ້ນະ. ບາງເທື່ອກໍອາດຈະບໍ່ແມ່ນພີ່ນ້ອງເນາະ ກະບໍ່ຮູ້ ແຕ່ວ່າມາຂອບເຂດທາງນັ້ນມາ ມາແຕ່ທາງຫ້ວຍໝ້ຽງພຸ້ນເດ້ມານະ. ພີ່ນ້ອງເອີຍເນາະ. ໂອ້ ຢ່າເຕະລູກ ຢ່າເຕະ. ນີ້ ໂອ້ ເນາະ ເອົາ ອັນນີ້ຄືຍົກຂຶ້ນສູງຕື່ມແລ້ວ ຕ້ອງແມ່ນໄຟໄໝ້ອັນນັ້ນແຫຼະ ໄຟໄໝ້ຄວັນມັນປິວຂຶ້ນນະ. ມື້ຄືສວນນີ້ຄົນມາຫຼາຍບໍ່ລູກ? ມາຫຼາຍ. ປ້າດເນາະ ມື້ອື່ນນີ້ເບິ່ງ ເຮົາໃຫ້ເຂົາຫາມນີ້ຊ່ວຍເດ້. ໂດຍ ເນາະ ຫາມນີ້ຊ່ວຍ ເພາະຄັນວ່າຫຼາຍນະ ຂໍອີກຄົນລາກໄມ້ມາລາກໄປ. ໄປ ເນີ ເຂົາລາກໄປເລີຍ ໃສ່ລົດໄປກໍຄືເອົາ. ໂອ້ຍ ພີ່ນ້ອງເອີຍ ຕົກໃຈ ເຂົາເຈົ້າວ່າເຫັນຜີກະສືຢ້ານວ່າຊັ້ນ. ໂອ້ ພຸ້ນ ຢູ່ກັບໂນ່ນພຸ້ນນັ້ນ ອັນນັ້ນແທ້ ປ້າ ພີ່ນ້ອງ ເປັນຫ່ວງເນາະ ເປັນຫ່ວງອີ່ຫຼີ. ແມ່ ນ້ອງລາມາ ລາມາແລ້ວເດ້. ມື້ອື່ນ ຕອນມັນຕ່ຳນີ້ພາເຂົາຫ້າມເນາະ ຫຼາຍໆຄົນ ມາ 10 ຄົນ 11 12 ພໍລະ. ຫ້າມມານະ. ຫ້າມໄປພຸ້ນ ເຮົາໄປໄວ້ທາງລຸ່ມພຸ້ນ ຫາພີ່ລ້ຽງຢູ່ລຸ່ມພຸ້ນເອົາ ເພາະອັນນີ້ເປັນຫົວບ່ອນເດ້ ເພາະນ້ຳມັນກະຊິ ຝົນຕົກຢ້ານຝົນຕົກໄຫຼລົງມາ ແລ້ວຕົວນ້ອຍເຮົາຄ່ອຍຫ້າມຜູ້ດຽວ ສອງຄົນເຮົາກະໄດ້ເນາະ. ໂດຍ ຊ່ວຍກັນ. ໂອ້ຍ ພີ່ນ້ອງເອີຍ ໃນທີ່ສຸດກະມາຮອດນີ້ ເຫັນບໍ່? ຄັນບໍ່ກຳກັບມັນກະບໍ່ທວງບໍ່ທັນແທ້ໆເດ້. ພີ່ນ້ອງ ຈັ່ງຊີ້ແຫຼະ. ໄປເບິ່ງຫ້ອງນ້ຳກັນບັດນີ້ ຮອດຂັ້ນຕອນໃດລະ? ຫ້ອງນ້ຳເຂົາບົກແລ້ວບໍ່ເນາະ? ຄືວ່ານີ້ນະ. ໂອ້ ພໍ່ເຖົ້າຈັນ ບາງຫັ້ນເອື້ອຍນົກອັນເຮັດເຝີກິນ. ປໍ ອັນນີ້ເຂົາລາກໄມ້ມາແຕ່ລຸ່ມພຸ້ນເດ້ເນາະ. ແມ່ນໆ. ເຂົາລາກມາແຕ່ເທິງຕິເນາະ. ແຕ່ເທິງລົງມາ. ເຈົ້າ ເຂົາລາກເທິງລົງມາເລີຍ. ເຂົາເຈົ້າລາກມາເຮັດຫຍັງ ຈົນຄົນຄືຊິຫຼາຍລະພີ່ນ້ອງເອີຍ. ສະແດງບໍ່ຢູ່ເນາະ ກໍຄືວ່າແຫຼະ. ເພິ່ນວ່າໄວ້ນີ້ນະລູກ. ເພິ່ນລາກເຮັດຫຍັງຫວາ? ລາກເອົາປະໄວ້ນີ້. ລາກປະໄວ້ນີ້ເນາະ. ໂອ້ ຫ້ອງນ້ຳເຮົາກະຮຽບຮ້ອຍແລ້ວເດ້ພຸ້ນຫວາ. ເນີ ເພິ່ນແປງຜູ້ດຽວ. ແໜ ກໍເປັນຫ້ອງນ້ຳແລ້ວເດ້ເນາະ ສຸດຍອດເນາະ. ໂອ້ ຮຽບຮ້ອຍລະ. ຍັງແຕ່ບົກເນາະ. ບໍ່ຄິດຊີວິດເຮົາຊິໄດ້ມີຫ້ອງນ້ຳໃຊ້ແບບນີ້ເນາະນ້ອງເນາະ. ໂດຍ. ຄັນບໍ່ພົບສາວລີນີ້ ນ້ອງຄິດວ່າຊິມີຄອບຄົວອົບອຸ່ນແບບນີ້ບໍ່ນ້ອງ? ໂອ້ ບໍ່ມີລະ. ບໍ່ມີເນາະ. ມີກໍຊິໄດ້ບຸກບືນນະເນາະ ແບບ ມີ ແມ່ນ ບຸກບືນ ຕ້ອງມີ ຖ້າໄດ້ບຸກບືນ. ອັນນີ້ນັ້ນ ເພິ່ນຊ່ວຍອຸປະຖຳຄ້ຳຊູທຸກຢ່າງເລີຍ. ໂອ້ ພູມໃຈເດ້ພີ່ນ້ອງເອີຍ ນີ້ ທຸກຢ່າງກໍເປັນຮູບເປັນຮ່າງ. ຕານ້ອຍກໍຊິມີບ່ອນຂີ້ແລ້ວບາດນີ້ ບໍ່ໄດ້ໄປກົ້ນແລ້ວ. ອັນນີ້ມັນກຽມເຮັດອີ່ຫຍັງທາງຫຼັງນີ້? ໂອ້ ກຽມຊິໂບກບໍ່ນີ້ ຫຼືວ່າຕິດ ໂອ້ ເພິ່ນ ຫຼືຕິດ ເພິ່ນຊິໂບກແມ່ນ. ບໍ່ແມ່ນໂບກກໍຕິດເພດານແຫຼະນີ້ເນາະ. ພີ່ນ້ອງເອີຍ ເປັນຮູບເປັນຮ່າງ ທຸກຢ່າງສຸດຍອດເນາະນ້ອງເນາະ. ໂດຍໆໆ. ດີໃຈທີ່ນ້ອງມາເປັນກຳລັງໃຈນຳອ້າຍ. ໂດຍ. ບໍ່ເວົ້າຕົງເລື່ອງ ເພາະຊິຢູ່ບໍ່ຢູ່ກໍຢ່າ ນ້ອງສາວລີ ລູກ ແລ້ວກໍຜູ້ເຖົ້າຢູ່ ອ້າຍກໍດີໃຈແລ້ວນ້ອງເອີຍ. ໂດຍ. ຜູ້ໃດອາດຊິຢູ່ກໍຢູ່ ບໍ່ຢູ່ກໍຢ່າ ແຕ່ເຮົາກໍລໍຖ້າຮັບເຂົາເຈົ້າເນາະ. ສູ້ໆເນາະນ້ອງເນາະ. ໂດຍ. ມາ ຈັບມື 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 ສູ້ໆນຳກັນເຮົານະ. ໂດຍ ສູ້ໆ ສູ້ໆເດີ ສູ້ໆ ພີ່ນ້ອງເອີຍ ເຕົ້າຄືກັນເດີ ສູ້ໆອີ່ພໍ່ເດີ. ໂດຍ ພີ່ນ້ອງ ທຸກຢ່າງເປັນຮູບເປັນຮ່າງແລ້ວເດ້. ພີ່ນ້ອງເອີຍເນາະ. ລູກເຕົ້າກິນເຂົ້າແລ້ວຕິ? ຍັງຕິ? ຊິວ່າແກ້ໄຂແຕ່ເລື່ອງນ້ຳຫັ້ນເນາະ. ມື້ຊ່ວຍພວກລູກໄດ້ເປີດນ້ຳບໍ່? ເປີດວ່ານ້ຳເຕັມນ້ຳລະ. ນ້ຳອອກເລີຍເດ້. ວ້າ ຕອນຄ່ຳບໍ່ອອກ. ນ້ຳເພິ່ນໃສ່ກະຕຸກ ຫາໃສ່ກະຕຸກໄວ້. ເຫັນເດ້. ເພິ່ນໃສ່ກະຕຸກໄວ້. ໂດຍ. ຈຸດເດັກນ້ອຍຫວາ ແລ້ວລະອຸ້ງໝົດແລ້ວເນາະ ດຽວນີ້ເນາະ. ຈັກບໍ່ໄດ້ເບິ່ງ. ແລ້ວວຽກອາດຊິໄດ້ໄປເອົາແຜງໂຊລາເຊວຕື່ມ. ລົດຊິງເນີ. ລົດຊິງມານີ້. ໂດຍ ໂດຍ ໂດຍ. ຂຶ້ນໄປ. ໂດຍ ໂດຍ. ລົດຊິງມານີ້. ໂອ້ຍ ຕົກໃຈ ຄິດວ່າມີຜີກະສືເຂົ້າມາບ້ານແທ້. ບ່ອນໄຟໄໝ້ພີ່ນ້ອງ. ໄຟໄໝ້ປ່າ. ໄຟໄໝ້ປ່າ ໄຟລາມປ່າ ພີ່ນ້ອງເອີຍ. ໂອ້ຍ ໜ້າເປັນຫ່ວງ. ນີ້ແຫຼະ ພວກລູກຄັນຢູ່ປ່ານີ້ ຄັນພວກລູກຢູ່ປ່ານີ້ ໄຟໄໝ້ແນວນີ້ກໍລູກຕາຍເດ້. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ອັບເດດ ຖືວ່າທຸກຢ່າງຖືວ່າເລີ່ມໂອເຄແລ້ວເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກໍສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.